ນີ້ນະ ຊ່ຳນີ້ແຫຼະພີ່ນ້ອງເອີຍ ນີ້ໆ. ໂອ້ ມັນກໍບໍ່ໄດ້ໃຫຍ່ດອກ. ໜ້າຈະເຫັນນະ. ເບິ່ງ ເພິ່ນຊື້ຫົວອາຫານມາໃຫ້ ຊຸມເຮົາເປັນໂທດແລ້ວ. ເຮັດ ເຮັດແລ້ວ. ເອົາ ເອົາ ເອີຍ ເອີຍ ວ່າຊັ້ນ. ໂອ້ ເຫັນແລ້ວ ເຫັນແລ້ວ. ແມ່ນແລ້ວ ເກືອບລົດຢຽບ. ໂອ້ຍ ຊາ ພີ່ນ້ອງເອີຍເນາະ. ໂອ້ ລາວບໍ່ໄດ້ຢຽບໄວ້. ບໍ່ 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 ຢູ່ນີ້ ຕົງນີ້ ນີ້ໆໆ ພໍ່ຄົນນີ້ນະ ຢູ່ນີ້ໄດ໋ພີ່ນ້ອງເອີຍນະ ຢູ່ແບບນີ້ໄດ້ກິນນີ້ເນາະ. ໂຊກດີ. ໂອ້ຍ ທີ່ເຮົາບໍ່ຢຽບເນາະ. ໂອ້ ພີ່ນ້ອງເບິ່ງແດ່ນະ. ພໍ່ຊ່າງດີໃຈແລ້ວ ນ້ຳຕາໄຫຼ. ໂອເຄ ໂອເຄ. ວ່າຢ່າໄປໂທດເດ້ເວີຍ. ໂອ້ຍ ກະບໍ່ວ່າເປັນໃຫ້ໄປໂທດຫຼອກ ອັນນີ້ເຮົາຮູ້ໂຕຢູ່ແລ້ວວ່າ ເຈົ້າຂອງເຮັດເຫຍເອງເຫຍນະ. ມັນແຖວນີ້ລະ ມັນໄປໄກດອກ. ນີ້ບໍ່ແສນກັບລົດເນາະນີ້. ແມ່ນໆ. ນີ້ໆ ຮອຍມັນຕ່າວກັນຢູ່ນີ້ນະ. ເວລາເຈົ້າໄຂປະຕູຫັ້ນນະ ຂ້ອຍຢ້ານມັນເດີໄດ້ໜຶ່ງ. ສະບາຍດີ ສະບາຍດີນະ. ສະບາຍດີເດີ ສະບາຍດີເດີ ບາບບີ້. ພາກັນມາແຕ່ໃສເດ? ມາແຕ່ບ້ານໜອງນ້ອຍ. ໂອ້ ສະບາຍດີ. ມາກັບອັນເບົາຈິດ. ໂອ້ ເບົາຈິດເພິ່ນແວະອັນ ເຮັດຫຍັງເຫຍ ເຮັດຫຍັງ? ນີ້ເດ້ ນີ້ນະ. ໂອ້ ແຕ່ມື້ໃດນະ? ເຫຍໃສ? ມື້ນີ້ແຫຼະນີ້. ເຫຍໃນນີ້ບໍ່? ນີ້ໆ ນີ້ເດ້ ຮອຍຂ້ອຍຖ້າເບິ່ງຮ່ອງຮອຍເດີ. ເຂົາມີຮ່ອງຮອຍ ເຂົາມີຮ່ອງຮອຍອີກໄດ໋. ນີ້ໆໆ ນີ້ຖ້າບໍ່ຢຽບ ນີ້ຮອຍລົດຂ້ອຍລ້ຽວຢູ່ນີ້ເນາະ. ດຽວຂ້ອຍ ຢູ່ໃສວະ? ນີ້ໆໆ ພວກເພິ່ນນີ້ນະ ນີ້ຢູ່ນີ້ນີ້ນະ ຢູ່ນີ້ ຢູ່ນີ້ເລີຍນີ້. ນີ້ຂ້ອຍຫ້ອຍລົດຢູ່ນີ້ ເຫັນບໍ່ນີ້? ອັນນີ້ຮອຍຕີນລົດເນາະ. ເອີ ຮອຍຕີນລົດນີ້ ດີຖ້າບໍ່ຢຽບ. ໂອ້ຍ ໂຊກດີຢູ່ ຍັງເຮງຢູ່. ມາຫາອັນພໍ່ຊ່າງ ແລ້ວກໍມາແລ້ວ ບັດນີ້ກໍກຳລັງຊິກັບອອກໄປ. ໂອ້ ກໍຊິກັບອອກໄປ ບັດວ່າຊິຖ່າຍຄລິບ ໂດຍ ວ່າຊິຖ່າຍຄລິບ ເອົ້າ ຫາໄມ້ຕົວໜຶ່ງບໍ່ເຫັນບາດນີ້. ໂດຍ ກໍເລີຍອັນກັບມາອີກ ກັບມາອີກ. ບ່າວຈິດເພິ່ນຢູ່ເຮືອນອັນສາວພຸດ. ພ້າ ບໍ່ໄດ້ພໍ້ກັນແຕ່ດົນແນ່. ສະບາຍດີ. ໂອ້ ວ່າຊິເມືອສົ່ງກໍບໍ່ຍອມເມືອເຮືອນອີກ. ວ່າຊິເມືອສົ່ງແລ້ວ ເພິ່ນຊິໄປໃສ? ໄປ ຊິມານີ້ ຢູ່ນຳພໍ່ແມ່ເພິ່ນ. ໂອ້ ຊິມານອນນຳພໍ່ຊ່າງ. ໂອ້ຍ ເມືອສົ່ງແລ້ວ ເມືອສົ່ງແລ້ວ ຢາກມາອີກ ຢາກມາອີກ. ກໍເລີຍວ່າ ໂທຫາລູກເລີຍ ຕິດຕໍ່ກັນບໍ່ໄດ້ເລີຍ ລາວບລັອກເຟສ. ສະແດງວ່າລຸງຂ້ອຍເຂົ້າມາມື້ນັ້ນກະເພິ່ນບໍ່ໄດ້ເຫັນຄລິບບໍ່? ບໍ່ຮູ້ ບໍ່ຮູ້. ກໍເລີຍຍັງແບບບໍ່ຮູ້ຊິເຮັດຈັ່ງໃດບາດນີ້ ຕິດຕໍ່ກັນບໍ່ໄດ້. ລາວບໍ່ໂທມາ ຕິດຕໍ່ກັນບໍ່ໄດ້ ແລ້ວກໍບໍ່ຮູ້ຊິຄຸຍກັນຈັ່ງໃດ. ໂດຍ ຢາກໃຫ້ລາວມາຫັ້ນແຫຼະ. ໃຫ້ລາວມາ ມາເວົ້າມາຄຸຍກັນເນາະ. ຢາກໃຫ້ລາວມາແລ້ວຄຸຍກັນ ຖ້າບໍ່ມາກໍຄຸຍກັນ ລົມກັນໃຫ້ເຂົ້າໃຈ. ໂດຍ ເນາະ. ໂດຍ ເປັນໃດກໍຢາກໃຫ້ລາວມາ ຖ້າວ່າຄິດຮອດລູກຄິດຮອດເມຍກໍໃຫ້ລາວມາຢູ່ພີ້. ເວົ້າກັນ ຢາກປະບໍ່ ຫຼືແບບໃດກໍຢາກຮູ້. ເຫັນລາວເວົ້າວ່າ ໂຕໃດທີ່ແມ່ເຖົ້າຊ່ອຍ ເພິ່ນເວົ້າອັນນີ້ເດ້ ແມ່ເຖົ້າຊ່ອຍໄປປະຕູບໍ່ ຫຼືວ່າມັນຍັງໃຫ້ເຈົ້າຮື້ເອົາເດີວ່າ ໃຫ້ຮື້ອອກ ຂອງທີ່ເພິ່ນຊ່ອຍຫັ້ນ ບໍ່ວ່າບໍ່ແມ່ນເງິນເຈົ້າຊ່ອຍຢູ່ນີ້ ແຕ່ເອື້ອຍຫັ້ນດຳນາລົກກ້າ ຂາຍຖ່ານ ຂາຍມັນກໍ ຂອງທີ່ສົມສ້າງນຳກັນນະ ອັນໃດທີ່ສ່ວນ ເພິ່ນຊ່ວຍເຫຼືອຫັ້ນ ໃຫ້ເອື້ອຍຮື້ອອກ ໃຫ້ຮື້ອອກ. ໂດຍ ເພິ່ນເວົ້າແບບນີ້. ໃຜເວົ້າໂຕນີ້? ບ່າວແດງເວົ້າ. ບໍ່ໄດ້ແມ່ນຜົວບໍ່? ບ່າວແດງຊື່ຜົວຫັ້ນແຫຼະ ຊື່ແດງ. ອໍ ໂຕ ເອົາເຮີ້ຍ ຄືລູກຜົວເວົ້ານະວ່າ ໃຫ້ຮື້ອອກ ສິ່ງຂອງທີ່ວ່າຜູ້ໃຫຍ່ເພິ່ນຊ່ອຍນະ ໃຫ້ຮື້ອອກ. ໂດຍ ໃຫ້ປະໄວ້ແຕ່ສິ່ງທີ່ເຮົາຫາເງິນເອງຊື້ ຊິບໍ່? ອັນນັ້ນບໍ່ແມ່ນ ບໍ່ແມ່ນເງິນເຮົາວ່າ ເງິນນ້າບ່າວເຮົາ ລາວເວົ້າອັນນີ້. ບໍ່ແມ່ນເງິນເຮົາເດ້ ເງິນນ້າບ່າວເຮົາເອົາອອກ ລາວວ່າ ຄືເວົ້າຫຍັງແບບນັ້ນ. ຊິມ້າງຊິແງະໃຫ້ຫຍັງເນາະ ເຮົາໄດ້ເຮັດໄດ້ສ້າງນີ້ເນາະ. ດິນນີ້ກໍ ຂູດດິນກໍເງິນ ໄປຫາຮັບຈ້າງກ່ຽວເຂົ້າ ດຳນາ ຂາຍມັນ ເຮັດຖ່ານ ເຍາະໃສ່ເຮືອນ. ເຮັດຫຍັງ ແລ້ວລາວວ່າໃຫ້ມ້າງ ແລ້ວໃຫ້ມ້າງແບບໃດ? ມ້າງແບບໃດ ຊິເອົາໄປເຮັດແບບໃດເນາະ? ຖ້າມ້າງກໍແມ່ນມ້າງແບບໃດນີ້ ປູນນີ້ຫັ້ນຈະມ້າງແບບໃດ? ຄິດນະ ໃຫ້ມ້າງແບບໃດ? ມັນເປັນໄປບໍ່ໄດ້ເນາະ. ໂດຍ ຈັກຊິໄປແບ່ງໄປປັນໄດ້ເນາະ. ໂດຍ ມັນບໍ່ແມ່ນເງິນເດ້ເນາະ ບໍ່ຄືເງິນເດ້ເນາະ. ຖ້າເງິນຂາຍນະ ປັນໄດ້ ເງິນນຶກວ່າປັນກັນໂລດຊີ້ນະ ອັນນີ້ມັນເປັນວັດຖຸສິ່ງຂອງແຫຼະ ມັນບໍ່ໄດ້ເນາະ. ໂດຍ ແນວໃດກໍຢາກໄດ້ແມ່ນບໍ່ລະ? ໂດຍ ແນວໃດກໍຢາກໄດ້ວັດຖຸສິ່ງຂອງກະ. ເອົາ ເປັນຈັ່ງໃດເນາະ ພໍດີວ່າມີແນວຕົກເຫ່ຍຢູ່ບ້ານຊ່າງຍາວເພິ່ນ ພີ່ນ້ອງເອີຍ ກໍເລີຍກັບມາຫາເບິ່ງກ່ອນເນາະ ວ່າຈະເຫັນບໍ່. ໄມ້ຂາໜຶ່ງ ພີ່ນ້ອງເອີຍເນາະ ໄມ້ຂາໜຶ່ງ ບໍ່ແຊນບໍ່ເຫັນ ມາຫາເບິ່ງກ່ອນ. ມັນເຫ່ຍຢູ່ແຖວນີ້ບໍ່ ຫຼືວ່າຈັ່ງໃດເນາະ? ອ້າຍ ເຮັດ ມີແນວຕົກເຫ່ຍໄດ໋ນີ້. ໄມ້ບໍ່ແສນໄດ໋. ຫາເບິ່ງ ຍ່າງເລາະເບິ່ງກ່ອນ. ໂດຍ ຫາ ເອົາ ສະບາຍດີອີກຮອບເດີ. ເຈົ້າ ເຈົ້າ. ໂອ້ ຂ່າວດີບໍ່ເນາະ? ຕອນນີ້ຫັ້ນຄືວ່າເອົານຳພໍ່ຊ່າງ. ແມ່ນໆ ເອົາແລ້ວ ແຕ່ວ່າ ໂຕຂອງເຈົ້າຕ່າງຫາກ. ແມ່ນໆໆ. ໂດຍ ວ່າມັນເຫ່ຍຂາໜຶ່ງ ພີ່ນ້ອງເອີຍເນາະ. ມັນຢູ່ໃສເດ້ບາດນີ້ເນາະ? ເພາະຢູ່ແຖວນີ້ແຫຼະ ວ່າຊັ້ນ ຍ່າງໄປຍ່າງມາ ຫຼືວ່າຕອນນັ້ນວ່າກົ້ມມັນຢູ່ໃນອູ່ນີ້ບໍ່? ເຮັດໃຫ້ກົວ ພີ່ນ້ອງເອີຍເນາະ. ບັງເອີນເຈົ້າຂອງ ໂອ້ຍ ຄັນເຫ່ຍແຖວນີ້ບໍ່ເປັນຫຍັງດອກ ບໍ່ແສນເລີຍ ເນາະ. ໂດຍ ອັນບໍ່ແສນ ແຕ່ມັນບໍ່ເຫັນດຽວນີ້ນະ. ເຈົ້າໃສ່ຄໍເສື້ອເນາະ ຕອນໜຶ່ງເນາະ. ໃສ່ຄໍເສື້ອ ບໍ່ເຫັນໄດ໋ພີ່ນ້ອງ. ເອີ ເປັນຍ່າງມາຮອດນີ້ເນາະ. ເອີ ຍ່າງມານີ້. ຍ່າງໄປໂດຍວ່າຊິຖ່າຍຄລິບອີກ. ບໍ່ໄດ້ສັງເກດເບິ່ງອັນນັ້ນ ຕອນເຈົ້າລົງກັບພໍ່ຊ່າງນະ. ມັນໄປຕົກເຫ່ຍຢູ່ໃສເນາະ? ບໍ່ວ່າໃສກໍຄິດວ່າຈັກຊິແມ່ນມັນເຫ່ຍໃນລົດບໍ່ ຫຼືວ່າໃນເຫ່ຍໃນໃສ ແຕ່ວ່າມັນບໍ່ເຫັນ ແລ້ວກໍເລີຍວ່າກັບມາເບິ່ງກ່ອນຫັ້ນນະ ຢ້ານວ່າມັນຕົກເຫ່ຍຢູ່ແຖວນີ້ຫັ້ນນະ. ໄປກວດເບິ່ງກ່ອນ. ແຕ່ວ່າເລື່ອງເອົານະ ເອົາແລ້ວນຳພໍ່ຊ່າງ ເອົາແລ້ວ ເອົາແລ້ວ ຕອນທີ່ວ່າ ຫຼັງຈາກທີ່ວ່າຄຸຍກັນຮຽບຮ້ອຍແລ້ວ ເອົາແລ້ວ ເອົາຄືນແລ້ວ ແຕ່ວ່າມັນ ບັດພໍບ່າຍຊິມາຖ່າຍຄລິບໂລດ ຫາບໍ່ເຫັນບາດນີ້. ຮອດຍອດກ່ຽວແລ້ວ ມັນກໍກ່ຽວມາ ກ່ຽວມາອີກເນາະ. ກ່ຽວມາ ຍັງຫາເລາະເບິ່ງອີກກ່ອນ. ເອີ ໄປຕາມຮອຍ ໄປຕາມຮອຍອັນເກົ່ານີ້ແຫຼະນີ້. ມັນແຮງນ້ອຍຢູ່ເນາະ ມັນແຮງນ້ອຍໜຶ່ງພີ່ນ້ອງເອີຍ. ແລ້ວກໍຍ່າງມານີ້ຕອນຂາກັບເນາະ. ໂອ້ ຄັນບໍ່ເຫັນ ຂ້ອຍເຄີຍເກັບຢູ່ໄດ໋ ຈັກໄມ້ໃຜຊຸດໜຶ່ງກໍຂ້ອຍເກັບໄວ້ໃຫ້ຢູ່. ບໍ່? ນ້ອງໄຂ່ຟ້າ ຂ້ອຍເກັບໄວ້ ຂ້ອຍວ່າໄມ້ເພິ່ນ ຂ້ອຍເຄີຍເກັບຢູ່. ນ້ອຍໆ ມັນກໍຂອງບໍ່ຕ້າຈັກບໍ່ ຕ້ອງອ້າຍຕົວນະ. ແມ່ນ ຊິແມ່ນຂອງບໍ່ຕ້າ. ໂອ້ຍ ມັນແຮງນ້ອຍ. ກວດເບິ່ງຄັກແລ້ວບໍ່ ບໍ່ແຊນ? ດຽວໄປຫາຊອກມາໃນລົດອີກກໍໄດ້ອ້າຍ. ແຕ່ວ່າເຮົາຫາເບິ່ງຕາມຟອດນີ້ກ່ອນ. ແມ່ນ. ແລ້ວກໍຍ່າງມານີ້ເນາະ. ເອີ ກໍຄວາມແນ່ໃຈມັນກໍ ເອີ ແຕ່ວ່າມັນບໍ່ເຫັນແລ້ວກໍ ຫຼືວ່າມັນຕົກເຫ່ຍຢູ່ໝ່ອງໄມ້ ແລ້ວກໍໄປນັ່ງຢູ່ຫັ້ນ ແຖວນັ້ນວ່າແຊນນັ່ງນະ ບາງເທື່ອ ແລ້ວກໍຍ່າງມານີ້ນີ້ເນາະ. ເອີ ແຖວນີ້ ດີໃຈເບິດ ຄິດວ່າແມ່ນໄດ້ນີ້ແຫຼະ ໂອ້ຍ ບໍ່ຊາຍເວີຍ ຕາລາຍແລ້ວ. ເອີ ໃສເດ້ບາດນີ້ພີ່ນ້ອງເອີຍ. ຄຸຍກັນຢູ່ນີ້. ບໍ່ ມັນ ເຂົາວ່າໄມ້ມັນຖືກເປີດໄວ້ນະ ໃຄຢູ່ ເພາະວ່າບໍ່ແຊນມາແລ້ວກໍມັນຊິຈັບເລີຍນະ. ມັນຊິ ຊ່ວງໜຶ່ງຂ້ອຍບໍ່ໄດ້ສັງເກດ ນີ້ໆ. ບໍ່ແຊນເອົາແລ້ວ ບໍ່ແຊນເອົານຳພໍ່ຊ່າງແລ້ວ ເອົາມາໄດ້ໃດພໍ່ຊ່າງ ເອົາແລ້ວ ຕອນທີ່ວ່າຄຸຍກັນແລ້ວເດີ. ຫຼືວ່າມັນຕົກລົງຖົງນີ້ບໍ່? ເບິ່ງກ່ອນ ຫາກຳເບິ່ງກ່ອນ. ກວດສະພາບເບິ່ງກ່ອນ. ບໍ່ເສຍນະມື້ນີ້ ວັນສຸກ ຕົກບ່ອນນອນຊ້ຳວັນສຸກ ບໍ່ໄປໃສດອກ. ມັນຕ້ອງມີ ແຕ່ວັນພະຫັດນີ້ຍາກ. ມັນຕ້ອງມີໝ່ອງໃດໝ່ອງໜຶ່ງ ແຕ່ວ່າຫາບໍ່ເຫັນເນາະ. ແມ່ນ ບໍ່ເຫັນມັນ. ວ່າຊິຖ່າຍຄລິບກີ້ນີ້ ວ່າຊິຖ່າຍຄລິບອັນວ່າສາວພຸດ ຊິເຂົ້າໄປອັນຢູ່ບ້ານໃດ? ອັນນີ້ເດ້ ວ່າຊິໄປຫາສາວພຸດອັນເດ້. ອໍ ສາວພຸດທາງແວດໜອງໄຊ. ເອີ ໂດຍ ເຫັນຢູ່ ຂ້ອຍກໍເບິ່ງຢູ່. ເອົ້າ ບໍ່ເຫັນນະ. ບໍ່ເຫັນກໍໄປຫາກວດໄປແຖວນີ້ອີກກ່ອນ ເພາະວ່າຟອດນັ້ນກໍໄປເດ້ ຟອດນະ. ນີ້ນະ ຊ່ຳນີ້ເດ້ພີ່ນ້ອງເອີຍ ນີ້ໆ. ໂອ້ ມັນກໍບໍ່ໄດ້ໃຫຍ່ດອກ. ໜ້າຈະເຫັນນະ. ບັກມະນີເອີຍ ເບິ່ງ ເພິ່ນຊື້ຫົວອາຫານມາໃຫ້ ຊຸມເຮົາເປັນໂທດແລ້ວ. ເຢັດ ເຫັນແລ້ວ ເອົາ ເອົາ ເອີຍ ເອີຍ ວ່າຊັ້ນ. ໂອ້ ເຫັນແລ້ວ ເຫັນແລ້ວ. ແມ່ນແລ້ວ ເກືອບລົດຢຽບ. ໂອ້ຍ ຊາ ພີ່ນ້ອງເອີຍເນາະ. ໂອ້ ລາວບໍ່ໄດ້ຢຽບໄວ້. ບໍ່ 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 ຢູ່ນີ້ ຕົງນີ້ ນີ້ໆໆ ພໍ່ຄົນນີ້ນະ ຢູ່ນີ້ໄດ້ພີ່ນ້ອງເອີຍນະ ຢູ່ແບບນີ້ໄດ້ກິນເນາະ. ໂຊກດີ. ໂອ້ຍ ດີເທົ່າ ໂອ້ຍ ດີເທົ່າບໍ່ຢຽບເນາະ. ໂອ້ ພີ່ນ້ອງ ເບິ່ງແດ່ນະ ພໍ່ຊ່າງດີໃຈແລ້ວ ນ້ຳຕາໄຫຼ. ໂອເຄ ໂອເຄ ວ່າຢ່າໄປໂທດເດ້ເວີຍ. ໂອ້ຍ ກະບໍ່ວ່າເປັນໃຫ້ໄປໂທດດອກ ອັນນີ້ເຮົາຮູ້ໂຕຢູ່ແລ້ວວ່າ ເຈົ້າຂອງເຮັດເຫຍເອງນີ້ນະ. ມັນແຖວນີ້ລະ ມັນໄປໄກດອກວ່າ. ນີ້ບໍ່ແສນກັບລົດເນາະນີ້. ແມ່ນໆ ນີ້ ຮອຍມັນຕ່າວກັນຢູ່ນີ້ນະ. ເວລາເຈົ້າໄຂປະຕູຫັ້ນນະ ຂ້ອຍຢ້ານມັນເລີກໄດ້. ສະບາຍດີ ສະບາຍດີນະ. ແນ່ ໄດ້ຫົວອາຫານ ສະບາຍດີ. ໄດ້ກິນຂອງແຊບແລ້ວເນາະ. ໄດ້ລະ ສະບາຍດີ ສະບາຍດີ. ເອົາ ຂອບໃຈຫຼາຍໆເດີ. ໂອ້ຍ ພີ່ນ້ອງເອີຍ ດີໃຈ ດີເທົ່າວ່າລົດບໍ່ຢຽບເລີຍເດ້. ໂອ້ ຮອຍລົດບໍ່ແສນລ້ຽວນີ້ນະ ຕ່າວກັນຢູ່ນີ້. ແມ່ນ ນີ້ນະ ຊວນກັນຢູ່ນະ. ຖ້າມາຢຽບນີ້ກໍແມ່ນ ໂອ້ຍ ບໍ່ເຫັນແລ້ວອັນນີ້. ຢູ່ນີ້ ຄືວ່າລົດໂຕເອງ ຢຽບຂອງໂຕເອງ. ໂອ້ຍ ຖືວ່າຍັງໂຊກດີຢູ່ໄດ້ເນາະ. ຂອບໃຈ ຂອບໃຈ. ຍັງໂຊກດີຢູ່. ແມ່ນ ບໍ່ແມ່ນເນາະ ຄັນວ່າມັນຂາດອີກຂາໜຶ່ງນະ ມັນກະໃຊ້ໄປ ມັນກະແບບວ່າບໍ່ໂອເຄປານໃດຫັ້ນນະ. ໂດຍ ແມ່ນແຫຼະ. ເອົາ ຂອບໃຈຫຼາຍໆເດີ ອ້າຍເດີ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ໂດຍ ໂດຍ. ໂອ້ ມີຂອງເຫຍ ທຸກຂ້ອຍໄດ້ເກັບສອງເດ້ງເລີຍ. ຍັງວ່າບໍ່ໃຊ້ເນາະ ຍັງບໍ່ໄດ້ກວດເບິ່ງກະເປົາເພິ່ນ ກະເປົາອັນ ເອົາເລີຍບໍ່? ເອົາໄວ້ໃຫ້ເພິ່ນບໍ່? ນີ້ ຂ່າວເພິ່ນໂທຫາໄດ້ ເພິ່ນໄປນອນໃນເປ ບັດເອົາກະເປົາໄປ ເພິ່ນວ່າ ເພິ່ນວ່າ ເອົ້າ ກະເປົາໃຜວະ? ກະເປົາເພິ່ນເຫຍ. ໂອ້ ກະເປົາແຟນເພິ່ນ. ໂອ້ ຈັກເທົ່າໃດ ຈັບແຕ່ກະເປົາຊື່ໆເດ້ ກະເປົາລ້າໆ ຍັງບໍ່ໄດ້ຮູ້ເລີຍ ພໍ່ຊ່າງກໍໄດ້ແຈ້ງໄວ້. ໂອ້ຍ ຂອບໃຈ ຂອບໃຈ ໂດຍໆ ຂອບໃຈຫຼາຍໆເດີ ດີໃຈ ດີໃຈ ວ່າຊັ້ນກໍໄດ້. ໂອ້ຍເນາະ ວ່າຊິຖ່າຍຄລິບແຕ່ງຫູເມືອ ພີ່ນ້ອງເອີຍເນາະ. ຄັນເມືອເລີຍນີ້ ຢ້ານໄດ້ກັບມາອີກຢູ່ ຄັນເມືອເລີຍນະ. ແມ່ມັນນ້ອຍໂພດ. ໂອ້ຍ ພີ່ນ້ອງເອີຍ ຖືວ່າລອບນີ້ຍັງດວງດີຢູ່ເນາະ. ໂອ້ຍເນາະ ເຮົາຊິ ມື້ນີ້ກໍກັບບ່າວແສນບໍ່ໄດ້ເອົາຈຸກລົມໃສ່ ພີ່ນ້ອງເນາະ ຈຸກກັນລົມໃສ່. ແຕ່ປົກກະຕິກໍຊິເອົາຈຸກກັນລົມໃສ່ຫັ້ນນະ. ບັດນີ້ມື້ນີ້ມັນບໍ່ໄດ້ລົມນະ ກໍເລີຍບໍ່ຢາກໃສ່ໃຫ້ມັນແບບໃຫຍ່ຊີ້ນະ ພີ່ນ້ອງເອີຍເນາະ. ເອົ້າ ຮະ ຮະ ເອີຍ ອັນນັ້ນເຮັດຂອງເຫຍ ເຮັດຂອງເຫຍວ່າ. ຂອງເຫຍໃສ? ເດ້ ເຫັນແລ້ວ. ສະບາຍດີເດີ ສະບາຍດີເດີ ບາບບີ້. ພາກັນມາແຕ່ໃສເດ້? ມາແຕ່ບ້ານນ້ອງນ້ອຍ. ໂອ້ ສະບາຍດີ. ມາກັບອັນບ່າວຈິດ. ໂອ້ ບ່າວຈິດເພິ່ນແວະອັນ ເຮັດຫຍັງເຫຍ ເຮັດຫຍັງ? ນີ້ເດ້ ນີ້ນະ. ໂອ້ ແຕ່ມື້ໃດນະ? ເຫຍໃສ? ມື້ນີ້ແຫຼະນີ້. ເຫຍໃນນີ້ບໍ່? ນີ້ ນີ້ເດ້ ຮອຍ ຂ້ອຍພາເບິ່ງຮ່ອງຮອຍເດີ. ມີຮ່ອງຮອຍ ມີຮ່ອງຮອຍອີກເດ້. ນີ້ຖ້າບໍ່ຢຽບ ນີ້ຮອຍລົດຂ້ອຍລ້ຽວຢູ່ນີ້ເນາະ. ດຽວຂ້ອຍ ຢູ່ໃສວະ? ນີ້ ພອກເພິ່ນນີ້ນະ. ນີ້ ຢູ່ນີ້ນີ້ນະ ຮ່ອງຮອຍ ຢູ່ນີ້ ຢູ່ນີ້ເລີຍນີ້. ນີ້ຂ້ອຍຮອຍລົດຢູ່ນີ້ ເຫັນບໍ່ນີ້? ອັນນີ້ຮອຍຕີນລົດເນາະ. ຮອຍຕີນລົດນີ້ ນີ້ຖ້າບໍ່ຢຽບ. ໂອ້ຍ ໂຊກດີຢູ່ ຍັງເຮັງຢູ່. ມາຫາອັນພໍ່ຊ່າງ ແລ້ວກໍມາແລ້ວ ບັດນີ້ກຳລັງຊິກັບອອກໄປ. ໂອ້ ກຳລັງຊິກັບອອກໄປ ບັດວ່າຊິຖ່າຍຄລິບ. ໂດຍ ວ່າຊິຖ່າຍຄລິບ ເອົ້າ ຫາໄມ້ຕົວໜຶ່ງບໍ່ເຫັນບັດນີ້. ໂດຍ ກໍເລີຍອັນ ກັບມາອີກ ກັບມາອີກ. ບ່າວຈິດເພິ່ນຢູ່ເຮືອນອັນສາວພຸດ. ກໍເລີຍກັບມາພີ້ກ່ອນ. ອີຫຍັງຢູ່ເທິງ? ຮະ? ອີຫຍັງຢູ່ເທິງ? ໂອ້ ພັດລົມ. ພັດລົມ. ໂດຍ ພັດລົມຄືໃສ່ກ່ອງໃຫຍ່ ພັດລົມຄືສີ່ຫຼ່ຽມເນາະ. ພັດລົມໄມ້ນ້ຳ. ມັນຮ້ອນ ມັນຮ້ອນ. ຖ້າລຸ້ນເນາະ. ໂດຍ ຖ້າລຸ້ນອີກ ວ່າຊິເປັນຫຍັງ. ໄປລຸ້ນນຳຕິເວີຍ. ໂອ້ຍເນາະ ເຮົາໃຊ້ຜ້າບໍ່ໄດ້ພໍ້ກັນແຕ່ດົນແຫຼະ. ສະບາຍດີ. ໂອ້ ວ່າຊິເມືອສົ່ງກໍບໍ່ຍອມເມືອເຮືອນອີກ. ວ່າຊິເມືອສົ່ງແລ້ວ ເພິ່ນຊິໄປໃສ? ໄປແລ້ວ ຊິມານີ້ ຢູ່ນຳພໍ່ແມ່ເພິ່ນ. ໂອ້ ຊິມານອນນຳພໍ່ຊ່າງ. ໂອ້ຍ ເມືອສົ່ງແລ້ວ ເມືອສົ່ງແລ້ວ ຢາກມາອີກ ຢາກມາອີກ. ກໍເລີຍວ່າ ມາກໍມາວະ. ຄິດຮອດພໍ່ຊ່າງເນາະ. ໃສ່ສ້ອຍຄຳ ໃສ່ເງິນ ມີຄົບເບິດໄດ໋. ຍັງບໍ່ໄດ້ອາບນ້ຳແຕ່ມື້ວານ. ໄປ ໄປອາບນ້ຳໄປ ໄປນ້ອງໄປ. ເອີຍ ພີ່ນ້ອງເອີຍ ບໍ່ຊ່າງລາວບໍ່ມີນ້ອງ. ມາດົນແລ້ວບໍ່? ມາໄດ້ນີ້ແລ້ວ ມາດົນເຕີບແລ້ວ ກຳລັງວ່າຊິພາກັນເມືອ. ໂອ້ ຊິກັບແລ້ວ ພໍດີໄມ້ດຶງໄວ້ອີກ ໄມ້ດຶງໄວ້ ກໍເລີຍກັບມາ. ໄປທາງໃດອ້າຍຄູ່ມື້ນີ້? ໂອ້ຍ ພີ່ນ້ອງເອີຍເນາະ ເລື່ອງໄປນີ້ກໍຄືເວົ້າແຫຼະ ວົນວຽນຢູ່ນຳແຖວນີ້ແຫຼະ ມັນຈັກຊິວ່າຈັ່ງໃດ ນ້ຳມັນກໍແພງ ຄັນຊິເບິ່ນແບບຄືເກົ່າວ່າ ໂອ້ ຍອມ ຍອມ ນ້ຳມັນກໍແຮງແພງ ພີ່ນ້ອງເອີຍເນາະ. ມາມື້ດຽວນີ້ກໍໝົດແລ້ວ 6 ແສນນີ້. ມື້ລະ 600,000 ກໍວ່າ ລອງມັນຕົກ ຕີໄປມື້ລະພັນ ມື້ລະ 1000 ບາດນະ ເຮົາຊິໄຫວບໍ່ບັດນີ້ນະ ຄັນວ່າ ເພາະວ່ານ້ຳມັນຢູ່ລາວເຮົານີ້ແພງກວ່າໄທເຄິ່ງໜຶ່ງ. ແມ່ນ ແຕ່ວ່າ 10 ກວ່າບາດ. ໄລ່ຊະເລີຍ ຖ້າວ່າເຮົາໄປມື້ລະ 1000 ບາດເລີຍ ໄປໄດ້ເຕັມທີ່ຄືເຮົາແຕ່ເກົ່ານະ ຄັນວ່າໄປໄກກໍໄດ້ເພີ່ມອີກໄດ້ບາດນີ້. ຄືເຮົາຂ້າມໄທໄດ້ ໄປເຄິ່ງໄທຄັກຢູ່. ນັ້ນແຫຼະ ຖືກໄດ໋. ຖືກກວ່າແມ່ນບໍ່? ຄືວ່າ 40 ກວ່າບາດ ຢູ່ລາວເຮົາ 80 ກວ່າບາດແລ້ວ. ມັນກໍຂຶ້ນໄປໜ້າເລີຍເນາະ ທົບເຄິ່ງເລີຍ ຍັງວ່າ ໂອ້ຍ ອັນນີ້ກໍວ່າແສນມີແນວແກ້ກໍຈັ່ງເອົາລົດໃຫຍ່ ຄັນວ່າບໍ່ມີແລ້ວກໍຊິແບບວ່າປັບຕາມ ຊິປັບໃສ່ສະພາບມັນຫັ້ນນະ ມັນບໍ່ໄຫວ ເພາະວ່າມັນ ມື້ນີ້ມີງານກໍເລີຍວ່າເອົາລົດໃຫຍ່ອອກ ເຮົາກໍໄດ້. ຄັນຄືວ່າເຮົາມີແນວແກ້ແນວຫຍັງກໍເຮົາກໍເອົາໄປຄືເກົ່າຊີ້ນະ ປັບໃສ່ຕາມສະພາບແຫຼະ ຈັ່ງຊິຢູ່ລອດ. ໂດຍ ແມ່ນ ມັນຈຳເປັນນີ້ແຫຼະຊັ້ນເນາະ. ເຮືອນບ່າວອັນນັ້ນຢູ່ໃສເກາະ? ຮະ? ບ່າວຫຍັງ ບ່າວຈິດຢູ່ໃສ? ເຮືອນບ່າວຈິດ ເຮືອນບ່າວຈິດບໍ່? ບໍ່ ຕອນນີ້ບໍ່? ໂດຍ ລາວຢູ່ເຮືອນອັນເອື້ອຍພຸດ. ໂອ້ ເອື້ອຍພຸດນີ້ເດ້ ໝ່ອງທາງນີ້ ກຳລັງວ່າຊິຖ່າຍຄລິບຢູ່ຫັ້ນແລ້ວ ຂ້ອຍເລີຍວ່າຄວນມາຫາໄມ້ໂລດ ໄມ້ບໍ່ເຫັນແມ່ນ ໄມ້ບໍ່ເຫັນບາດນີ້ ກໍເລີຍກັບມາອີກ. ມັນຈິວພຸ້ນເນາະໄມ້. ແຕ່ເກົ່າກໍໃສ່ອັນວ່າກັນລົມຕະຫຼອດເດ້. ໂດຍ ມີມື້ນີ້ແຫຼະເອົາອອກ ມັນສະຫງັດແລ້ວກໍມັນຮ້ອນແລ້ວ ກໍເລີຍແບບວ່າຢາກໃຫ້ມັນໂລ່ງໆແດ່ ແລ້ວຢາກໃຫ້ມັນນ້ອຍອີກເດ້. ໂດຍ ແລ້ວມາຕົກຢູ່ນີ້ ໂອ້ຍນະ ຍັງໂຊກດີຢູ່ທີ່ວ່າລົດເຈົ້າຂອງບໍ່ຢຽບອີກເດ້. ຄຳວ່າຢຽບກໍລົດເຈົ້າຂອງກໍໄດ້ຢຽບ ກໍຊິຫາບໍ່ເຫັນອີກແລ້ວ. ມື້ອື່ນນີ້ກໍຈັກຊິໄດ້ໄປທາງໃດແຫຼະ ຍັງບໍ່ທັນໄດ້ຮູ້ຢູ່. ບຸນບ້ານບໍ່ມື້ ບຸນເດ້ ຖ້າວ່າບໍ່ ນັ້ນກໍເຂົ້າໄປເດີ ເຂົ້າໄປຫຼິ້ນ ໄປແຫຼະ ໄປອັນກິນງົວກິນ ຕອນເຊົ້າວ່າຊັ້ນກໍຊິລົງໄປແຈກຢູ່ ລົງໄປແຈກນ້ຳແຈກຫຍັງຢູ່ຕອນເຊົ້າ. ປະມານຈັກໂມງລູກພີ່? ປະມານ 11 ໂມງ ຫຼືປະມານທ່ຽງນີ້ແຫຼະ ຊິແຈກປະມານນີ້. ໂອເຄ ຄັນວ່າຊິແຈກຊ່ວງຄ່ຳຫຼາຍກໍມັນຄົນຫຼາຍ ຫຼາຍ. ໄປບໍ່? ຮະ? ມີບັ້ງໄຟບໍ່? ບັ້ງໄຟບໍ່ມີ. ບໍ່ໄດ້ຊື້ບໍ່? ບໍ່. ຄືຢ້ານ ເພາະສະນັ້ນຄືຢ້ານເຫັນໃນເຟສຫຼາຍໂລດ ກໍໄດ້ແບບວ່າ ຢ້ານເນາະ. ຢ້ານ ຢ້ານ. ຢາກໄດ້ຢູ່ແມ່ນບໍ່? ແຕ່ຢ້ານ. ແມ່ນ ຢ້ານ ຢ້ານ. ສົມມຸດວ່າເຮົາຈະໃຫ້ເພິ່ນ ບັ້ງໄຟໝື່ນນີ້ເນາະ ຈູດໃຫ້ ຈູດໃຫ້ກໍເປັນບັ້ງເຮົາ ເຮົາກໍມີຕອບອີກໄດ້. ແມ່ນ ຖ້າວ່າເຮົາຈູດກໍຕ້ອງ ແມ່ນບໍ່? ເຮົາຈູດກໍໃຫ້ເພິ່ນມັດໄວ້ ແລ້ວກໍໃຫ້ຊອດອັນຢູ່ລຸ່ມພີ້ນະ ມັນຕ້ອງແບບວ່າບໍ່ ແມ່ນບໍ່? ຢ້ານຢູ່ ມັນກໍມີຄວາມສ່ຽງເນາະ. ຊຸມື້ນີ້ກໍເຫັນຫຼາຍເດ້ ເຮົາກໍເລີຍແບບໃຈອອກ. ຄັນວ່າມັນແຕກຢູ່ພຸ້ນ ມັນກໍບໍ່ໄດ້ຮັບຜິດຊອບຕິ ເພາະວ່າມັນເປັນງານເນາະ. ແຕ່ວ່າເຈົ້າຂອງບັ້ງໄຟບໍ່ ຫຼືວ່າສ້າງເອງ? ເອົາ ສົມມຸດທີ່ວ່າ ຄືສົມມຸດວ່າເຮົາຈູດເອງບໍ່ໄດ້ຊີ້ເນາະ ແຕ່ໃຫ້ຄົນອື່ນຈູດຊີ້ນະ ເຮົານີ້ແຫຼະຊິເປັນໂທດອີກ. ບໍ່ແລະ ຊ່າງ ຊ່າງນີ້ເຮົາຊື້ ບໍ່ ເຂົາເຈົ້າ ບໍ່ເປັນຫຍັງບໍ່? ຢ້ານວ່າເຮົາເປັນໂທດຄືເກົ່າຊີ້ນະ. ບໍ່ແລະ ຊັ້ນບໍ່? ເພາະວ່າເຮົາບໍ່ໄດ້ເຮັດກັບເອງ. ມີແຕ່ຊື້ ເຮົາຊື້ນະ ຄວາມໝາຍ. ອໍ ໃຄ ມັນກະບໍ່ໃຄໄດ້ໄປໃດກັນເນາະ ແຕ່ວ່າເຮົາກໍບໍ່ຢາກໃຫ້ມັນເກີດຂຶ້ນຊີ້ນະ ຄືຕັດບັນຫາໄປເລີຍວ່າຊັ້ນຊະ. ຕັດບັນຫາໄປເລີຍ. ບໍ່ມີເລີຍ. ແມ່ນ ບໍ່ມີດີກໍບໍ່ໄດ້ນະ ແຕ່ມັນກໍບໍ່ເປັນອັນນັ້ນດອກ ແຕ່ວ່າເຮົາກໍ ເຮົາຄິດໄປເອງເຮົານີ້ແຫຼະນະ ເຮົາຢ້ານເດ້ ແຕ່ມັນກໍບໍ່ເປັນຫຍັງດອກເນາະ. ໄປເດີ ບ່າວແສນ ດຽວໄປກ່ອນໄດ້. ໂດຍ ໂດຍ ຂອບໃຈຫຼາຍໆເດີ ເດີ ໂຊກດີ ໂຊກດີ ປັງໆເດີ. ໂດຍ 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 ຖ້າວ່າເຂົ້າໄປກໍແຊັດຫາເດີ. ໂດຍ ເພື່ອນກໍຢູ່ທາງຫັ້ນແຫຼະ. ໄປແວ່ນີ້ບໍ່? ໂດຍ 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 ກັບເລີຍບໍ່ເຈົ້າກະ? ໂດຍ ເຮົາແວ່ເອົາລົດຈັກນີ້ ລົດຈັກມາຢູ່ນີ້ ໄປນຳກັນ. ອໍ ໂອ້ ສູງຄັກແລ້ວບັດນີ້ເນາະ. ໄປພີ່ນ້ອງເອີຍ ໂອ້ຍເນາະ ຖືວ່າຍັງໂຊກດີຢູ່ພີ່ນ້ອງເອີຍ ຍັງໂຊກດີຢູ່ເນາະ ທີ່ຍັງເຫັນ ຍັງພໍ້ຍັງເຫັນຢູ່ພີ່ນ້ອງເອີຍ. ຊັ້ນແມ່ນ ໂອ້ຍເນາະ ຈັກຊິຫາເງິນໃສໄດ້ຊື້ເນາະ. ນີ້ກໍຍັງແມ່ເພັດຊື້ໃຫ້ຊ້ຳ ໂອ້ຍເນາະ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ. ກໍວ່າໜີບໃສ່ ປົກກະຕິກໍໜີບໃສ່ ໜີບປະຈຳຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຕົກໝ່ອງມັນຫົກ ມັນເຫື່ອ ມັນຫຍັງນີ້ ໂອ້ ແຮງບໍ່ເຫັນຫຍັງເລີຍແຫຼະພີ່ນ້ອງເອີຍ ແຮງບໍ່ເຫັນເລີຍ. ເອົາ ໂອເຄແຫຼະພີ່ນ້ອງເອີຍ ດີອົກດີໃຈເນາະ ທາງໃດກໍໄດ້. ດຽວຊິແວະໄປຫາເອື້ອຍພຸດໜ້ອຍໜຶ່ງ ແລ້ວກໍພາກັນເມືອ. ບໍ່ຈິດເພິ່ນກໍແວະກ່ອນແລ້ວເນາະ ເພິ່ນແວະຢູ່ຕອນນີ້ນະ. ວ່າຊິກັບມາຫາໄມ້ ໄມ້ບໍ່ເຫັນ. ຂໍໃຫ້ກິນນ້ຳກ່ອນເດີພີ່ນ້ອງເອີຍ. ໂທ້ ຄ່ຳແລ້ວ ຄ່ຳແລ້ວ. ໄປຊະພີ່ນ້ອງເອີຍ ຈັ່ງໃດກະເນາະ ດີມຸກດີໃຈແລ້ວ ບ່າວແສນກໍທີ່ວ່າໄດ້ເຫັນໄມ ຕອນແລກກໍຄິດວ່າ ໂອ້ຍ ຊິໄປເຮັດຈັ່ງໃດເດ້ ມັນຍັງຈະເພິ່ນໄປໃສ ເອົາມາແຕ່ໄຮ່ແຕ່ນາບໍ່? ໂອ້ ທາງກໍສູງຊ່ຳຢູ່ນີ້ກໍໄດ້ ພີ່ນ້ອງເອີຍ. ໂອ້ ບ່າວຈິດກຳລັງໃຫ້ຊາວພຸດຢູ່. ໂອເຄ ໂອ້ຍ ຕະກີ້ຫາໄມ້ກະສັ່ນ ອັນນີ້ ອັນຫາໄມ້ ພີ່ນ້ອງເອີຍ. ເຫັນແລ້ວບໍ່ຈິດເອີຍ? ໂອ້ ເກີດແມ່ນລົດຂ້ອຍຢຽບ. ຢູ່ໃສນະ? ໝ່ອງອ້ອຍ ໝ່ອງລ້ຽວລົດເລີຍ. ຢູ່ພຸ້ນບໍ່? ຕົກຢູ່ຫັ້ນ ໝ່ອງທາງເຂົ້າ ດີໆ ຕົວລົດບໍ່ຢຽບ. ສະບາຍດີເດີ. ແລ້ວກໍລົດເຈົ້າຂອງໄດ້ເກີດມັນຢຽບ. ບໍ່ແຮງເນາະ. ໄມ້ເພິ່ນເຫ່ຍ ພີ່ນ້ອງເອີຍ. ມີແຕ່ວ່າໃຫ້ບ່າວແສນຄຸຍກັບລາວເດີ. ຄຸຍກັບລາວກໍໄດ້. ດຽວເອົາເອື້ອຍເດີ ໃຫ້ລູກໃຫ້ເຕົ້າ. ເຈົ້າຊິນັ້ນແຫຼະ. ເອົາ ໄດ້ເວລາແຫຼະ ໄດ້ເວລາແລ້ວ. ເອົາຄຸຍເບິ່ງ ວ່າລາວ ໂອ້ຍ ມື້ນີ້ອົດກັ້ນບໍ່ໄຫວ ບໍ່ໄດ້. ເປັນຈັ່ງໃດເອື້ອຍ ຄຸຍກັນແລ້ວລະບໍ່ເລື່ອງ ບໍ່ໄດ້ຄຸຍລະ ບໍ່ໄດ້ຄຸຍ. ຂໍອະນຸຍາດເດີ ຕິດຕໍ່ມາເລີຍ. ຂໍອະນຸຍາດເດີ. ໂດຍ. ລາວບໍ່ໄດ້ຕິດຕໍ່ເລີຍລະເອີຍ. ລາວບໍ່ໄດ້ໂທມາເລີຍ. ບໍ່ໄດ້ໂທມາເລີຍ. ບໍ່ໂທ ບລັອກເຟສເລີຍ. ອໍ ບລັອກເຟສ. ອາດາວບໍ່ຂ່າວກອງເຟສອານາງລູກເອີຍ. ຜູ້ໃດກໍຊື່ຫຍັງເນາະ? ອາດາວ. ຮະ? ດາວ. ດາວ. ຂາວ. ຂາວ. ເພັດ. ເພັດ. ນາງ. ນາງ. ໂດຍ. ດາວ ຂາວ ເພັດ ນາງ. ມັກມວຍໝົດເລີຍບໍ່ເຈັບ. ຢູ່ພ້ອມໜ້າພ້ອມຕາກັນບັດນີ້ເນາະ. ໂດຍ. ພີ່ນ້ອງເອີຍ. ພໍ່ນັ້ນແຫຼະບໍ່ໄດ້ໂທຫາລູກເລີຍ. ຕິດຕໍ່ກັນບໍ່ໄດ້ເລີຍ. ລາວບລັອກເຟສ. ສະແດງວ່າລຸງຂ້ອຍເຂົ້າມາມື້ນັ້ນກະເພິ່ນບໍ່ໄດ້ເຫັນຄລິບບໍ່? ບໍ່ຮູ້ ບໍ່ຮູ້. ກໍເລີຍຍັງແບບບໍ່ຮູ້ຊິເຮັດຈັ່ງໃດບັດນີ້ ຕິດຕໍ່ກັນບໍ່ໄດ້. ລາວບໍ່ໂທມາ. ຕິດຕໍ່ກັນບໍ່ໄດ້ແລ້ວກໍບໍ່ຮູ້ຊິຄຸຍກັນແນວໃດ. ໂດຍ. ແຕ່ທາງເອື້ອຍຊິຄິດແນວໃດ ຄິດຊິວາງແຜນແນວໃດສະບັດນີ້? ຢາກໃຫ້ລາວມາຫັ້ນແຫຼະ. ໃຫ້ລາວມາ ມາເວົ້າມາຄຸຍກັນເນາະ. ຢາກໃຫ້ລາວມາແລ້ວຄຸຍກັນ. ຖ້າບໍ່ມາກໍຄຸຍກັນ ລົມກັນໃຫ້ເຂົ້າໃຈ. ໂດຍ. ເນາະ. ໂດຍ. ເປັນໃດກໍຢາກໃຫ້ລາວມາ ຖ້າວ່າຄິດຮອດລູກຄິດຮອດເມຍກໍໃຫ້ລາວມາຢູ່ພີ້. ເວົ້າກັນ ຢາກປະບໍ່ ຫຼືແບບໃດກໍຢາກຮູ້. ເຫັນລາວເວົ້າວ່າ ໂຕໃດທີ່ແມ່ເຖົ້າຊ່ອຍ ເພິ່ນເວົ້າອັນນີ້ເດ້. ແມ່ເຖົ້າຊ່ອຍໄປປະຕູບໍ່ ຫຼືວ່າມັນຍັງໃຫ້ເຈົ້າຮື້ເອົາເດີວ່າ ໃຫ້ຮື້ອອກ ຂອງທີ່ເພິ່ນຊ່ອຍຫັ້ນ ບໍ່ວ່າບໍ່ແມ່ນເງິນເຈົ້າຊ່ອຍຢູ່ນີ້ ແຕ່ເອື້ອຍຫັ້ນດຳນາລົກກ້າ ຂາຍຖ່ານ ຂາຍມັນກໍ ຂອງທີ່ສົມສ້າງນຳກັນນະ ອັນໃດທີ່ສ່ວນ ເພິ່ນຊ່ວຍເຫຼືອຫັ້ນ ໃຫ້ເອື້ອຍຮື້ອອກ. ໃຫ້ຮື້ອອກ. ໂດຍ. ເພິ່ນເວົ້າແບບນີ້. ໃຜເວົ້າໂຕນີ້? ບ່າວແດງເວົ້າ. ບໍ່ໄດ້ແມ່ນຜົວບໍ່? ບ່າວແດງຊື່ຜົວຫັ້ນແຫຼະ ຊື່ແດງ. ອໍ ໂຕ ເອົາເຮີ້ຍ ຄືລູກຜົວເວົ້ານະວ່າ ໃຫ້ຮື້ອອກ ສິ່ງຂອງທີ່ວ່າຜູ້ໃຫຍ່ເພິ່ນຊ່ອຍນະ ໃຫ້ຮື້ອອກ. ໂດຍ. ໃຫ້ປະໄວ້ແຕ່ສິ່ງທີ່ເຮົາຫາເງິນເອງຊື້ ຊິບໍ່? ອັນນັ້ນບໍ່ແມ່ນ ບໍ່ແມ່ນເງິນເຮົາວ່າ ເງິນນ້າບ່າວເຮົາລະເວົ້າອັນນີ້. ບໍ່ແມ່ນເງິນເຮົາເດ້ ເງິນນ້າບ່າວເຮົາເອົາອອກລະວ່າ ຄືເວົ້າຫຍັງແບບນັ້ນ. ຊິມ້າງຊິແງະໃຫ້ຫຍັງເນາະ ເຮົາໄດ້ເຮັດໄດ້ສ້າງນີ້ເນາະ. ດິນນີ້ກະ ຂູດດິນກະເງິນ ໄປຫາຮັບຈ້າງກ່ຽວເຂົ້າ ດຳນາ ຂາຍມັນ ເຮັດຖ່ານ ເຍາະໃສ່ເຮືອນ. ເຮັດຫຍັງ ແລ້ວລະວ່າໃຫ້ມ້າງ ແລ້ວໃຫ້ມ້າງແບບໃດ? ມ້າງແບບໃດ ຊິເອົາໄປເຮັດແບບໃດເນາະ? ຖ້າມ້າງກໍແມ່ນມ້າງແບບໃດນີ້ ປູນນີ້ຫັ້ນຈະມ້າງແບບໃດ? ຄິດນະ ໃຫ້ມ້າງແບບໃດ? ມັນເປັນໄປບໍ່ໄດ້ເນາະ. ໂດຍ. ຈັກຊິໄປແບ່ງໄປປັນໄດ້ເນາະ. ໂດຍ. ມັນບໍ່ແມ່ນເງິນເດ້ເນາະ ບໍ່ຄືເງິນເດ້ເນາະ. ຖ້າເງິນຂາຍນະ ປັນໄດ້. ເງິນນຶກວ່າປັນກັນໂລດຊີ້ນະ ອັນນີ້ມັນເປັນວັດຖຸສິ່ງຂອງແຫຼະ ມັນບໍ່ໄດ້ເນາະ. ໂດຍ. ແນວໃດກໍຢາກໄດ້ແມ່ນບໍ່ລະ? ໂດຍ. ແນວໃດກໍຢາກໄດ້ວັດຖຸສິ່ງຂອງກະ ໄປເອົານ້ອງໄປ ມັນກະໄປນະ ບໍ່ສະເໝີໄປພີ່ນ້ອງເອີຍເນາະ. ເອົາໄວ້ເດີ. ໂອ້ຍເນາະ ລະວັງລົ້ມເດີ ລະວັງລົ້ມເດີລະ. ສະຫຼຸບແລ້ວກະຕອນແລກກໍຊິວ່າຊິພາກັນມາຖາມໄຖ່ຫັ້ນແຫຼະວ່າເປັນຈັ່ງໃດຊີ້ນະ. ຄຸຍກັນລະບໍ່ກັບລູກກັບຜົວ ຄຸຍກັນແລ້ວລະບໍ່ ຫຼືວ່າຈັ່ງໃດຊີ້ນະ? ບໍ່ໄດ້ໂທ. ບ່າວລີມາມື້ນັ້ນ ພໍ່ປູເອົາຂະໜົມ ກັບແມ່. ບ່າວລີເພິ່ນມາບໍ່? ບ່າວລີມາ. ມາຢ້ຽມບໍ່? ໂດຍ. ອໍ. ເອົາແມ່ໃຫ້ພໍ່ປູ່ມາແຕ່ປະເທດໄທ ເພິ່ນຝາກນຳບ່າວລີ. ອໍ. ດີໃຈ ຍັງມີສອງຫ່າ ແລ້ວກໍຈະຕົ້ມໃຫ້ລູກກິນ ມື້ລະຫ່າໃຫ້ເຂົາກິນກັບເຂົ້າ. ອໍ. ປະສົມຈານກັບເຂົ້າຫັ້ນນະ. ອໍ ແນວອື່ນໄດ້ຊະວ່າ ຫາຫຍັງໄດ້ໃຫ້ສູ່ລູກສູ່ເຕົ້າກິນແຕ່ລະມື້ນີ້ກະ ໄປເຮືອນໝູ່ແລ້ວເພິ່ນໃຫ້ຂຽດແຫ້ງ ແລ້ວກໍຈະປົ່ນໃຫ້ເຂົາ. ເຂົ້ານ້ຳຈ້ຳປາເດ້ ຈະມີກິນຢູ່ບໍ່? ມີຢູ່ ມີເຂົ້າຫັ້ນ ໄປສີ່ ສອງສາມມື້ນີ້ ສີ່ສອງສອບ ຍູ້ໄປເດ້ ບໍ່ມີລົດ ຍູ້ຕັ້ງແຕ່ນີ້ຮອດທາງບ້ານໜອງຢາງພຸ້ນລະ. ມັນກ່ອນເປັນຫຍັງ ຄວາມລຳບາກ ລຳບາກແລ້ວດຽວນີ້ ທຸກຍາກແລ້ວ ໄຟກໍບໍ່ມີ. ເມື່ອຄືນນີ້ກໍຢູ່ມືດ ໄຟກໍບໍ່ມີ ມືດເນາະ. ໂດຍ ໂດຍ. ເປັນຫຍັງເອີຍ? ເອົາເນາະ. ເນາະ ເນາະ ຈັກຊິວ່າແນວໃດ ເອົາ ອັນ ເອື້ອຍ ບ່າວແສນກໍຊິບໍ່ໄດ້ຖາມຫຍັງຫຼາຍເດີ. ພໍດີວ່າມາແວະຖາມໄຖ່ເລັກໆນ້ອຍໆ ແລ້ວກໍຊິພາກັນກັບພຸ້ນແຫຼະ ມື້ໜ້າພຸ້ນແຫຼະເດີ ມື້ໜ້າມື້ໃນຈັ່ງຊິມາຖາມໄຖ່ໃໝ່ເດີ. ໃຫ້ເພິ່ນອາຍແລ້ວ ມື້ນີ້ຂໍຂອບອົກຂອບໃຈເດີ ຂໍໃຫ້ລ່ຳໃຫ້ລວຍ ບໍ່ມີຫຍັງຊິເວົ້າ ລູກຜົວບໍ່ໂທມາ ບໍ່ຕິດຕໍ່ຫາກັນເລີຍ. ຊິເວົ້າຫຍັງກໍເວົ້າໄປກໍຄືບໍ່ມີອີ່ຫຍັງແລ້ວເນາະ ຈັກແນວຊິເວົ້າຊິວ່າແລ້ວເນາະ. ໂດຍ. ມີແຕ່ສູ້ໆຫັ້ນແຫຼະ ອັນ ເອີ ເນາະ. ໂດຍ. ອົດທົນຫັ້ນແຫຼະ ເພາະວ່າເຮົາຕ້ອງໃຈແຂງເອົາຫັ້ນແຫຼະ ເພາະວ່າລູກເຕົ້າກໍຍັງນ້ອຍ ຄືເຮົາໄດ້ເປັນຫຼັກເປັນແຫຼ່ງນຳລູກນຳເຕົ້າ ໃຫ້ລ້ຽງດູໃຫ້ເພິ່ນ ໄດ້ເງິນນຳໝູ່ແຕ່ລະມື້. ໝູ່ເອີ້ນວ່າ ມາເຮີ້ຍ ມາຍໍຖ່ານ ໄປຍໍຊ່ອຍເຂົາ. ເພິ່ນໃຫ້ແບບໃດ? 100 ໜຶ່ງ 100 ຊອບ ຍໍຂຶ້ນລົດກໍເພິ່ນໃຫ້ 50 20 ພັນ ແລ້ວແຕ່ເພິ່ນໃຫ້. ໄປ ໄປຊະ ບໍ່ແຊນບໍ່ລົບກວນແລ້ວ ລູກເພິ່ນກໍຢາກກິນນົມແຫຼະ. ມາ ມາ ມາ. ສະບາຍດີ. ມາ ມາ ບໍ່ແຊນມາ. ຢາກລະເບີດຫຍັງ? ຢາກກິນນົມ. ໄປ ໄປ ບໍ່ແຊນກັບກ່ອນເດີ. ດຽວມື້ໜ້າຊິແວະມາຫຼິ້ນນຳໃໝ່ເດີ. ໂດຍ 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 ເອົາ ໂຊກດີ ຂໍໃຫ້ໄກ່ເກ່ຍ ຫຼືວ່າຄຸຍກັບລູກກັບຜົວໃຫ້ແລ້ວໃຫ້ທົ່ວ ພີ່ນ້ອງເອີຍ ໄວໆເນາະ ເຂົ້າໃຈກັນໄວໆ ຈັ່ງຊິໄດ້ຢູ່ກັບລູກກັບເຕົ້າເນາະ. ໂດຍ ໂດຍ ຜູ້ໃດມື້ໜ້າດຽວບໍ່ແຊນມາຢ້ຽມໃໝ່ເດີ. ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜິດພາດປະການໃດກໍຂໍໂທດຂໍອະໄພ. ມື້ນີ້ກໍແວະເຂົ້າມາຢ້ຽມຢາມຖາມຂ່າວທາງເອື້ອຍພຸດ ລາວກໍຢູ່ກັບລູກກັບເຕົ້າເນາະ ສະໜຸກມຸນຢູ່ພີ່ນ້ອງ ຈັກຊິແລ່ນໄປທາງໃດແດ່ ລູກເພິ່ນກໍຫິວນົມ. ໄປ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.